ເຈົ້າ ດຽວຂໍສະເໜີໃຫ້ຮູ້ກ່ຽວກັບຮ້ານເຮົາກ່ອນເນາະ. ເຊິ່ງຮ້ານເຮົານີ້ເປັນຮ້ານອາຫານທີ່ເຮັດກ່ຽວກັບຮ້ານອາຫານສະໄຕແບບຝຣັ່ງ ເຊິ່ງຊິກເນເຈີຂອງເຮົາກໍຄືເປັນປະເພດຂອງພິດຊາທີ່ເຮົາເຮັດຈາກເຕົາຟືນ. ນອກຈາກເຕົາຟືນ ເຮົາກໍຊິມີເປັນພວກເບີເກີ, ສະຫຼັດ, ສະປາເກັດຕີ, ອັນນີ້ເຮົາກໍມີໄວ້ຈຳໜ່າຍຄືກັນ. ເຊິ່ງຮ້ານເຮົານີ້ເປີດໃຫ້ບໍລິການຕັ້ງແຕ່ປີ 2015 ເປັນຕົ້ນມາເຈົ້າ. ເຈົ້າຂອງເພິ່ນຢາກໃຫ້ຄົນລາວເຮົານີ້ໃກ້ຊິດກັບອາຫານຝຣັ່ງທີ່ເປັນຄົນລາວເຮັດ ເພາະວ່າເພິ່ນນີ້ເປັນຄົນລາວທີ່ໄປຢູ່ແຄນາດາ ແລ້ວເພິ່ນກະເອົາປະສົບການ ສະສົມປະສົບການທີ່ເພິ່ນເຮັດອາຫານມາໄວ້ ຄືຢາກໃຫ້ຄົນລາວເຮົານີ້ໄດ້ມີເຮືອນຄົວຝຣັ່ງເປັນຂອງໂຕເອງຢູ່ທີ່ລາວ ເພິ່ນກໍເລີຍວ່າເຮັດຮ້ານນີ້ຂຶ້ນມາ. ແນ່ນອນເນາະວ່າຮ້ານເຮົາມັນເປັນອາຫານທີ່ແຕກຕ່າງ ສະນັ້ນ ລົດຊາດ, ຄຸນນະພາບຂອງອາຫານ ແລະ ການບໍລິການນີ້ເປັນສິ່ງສຳຄັນ. ອັນນີ້ແມ່ນເຮົາທຸກຄົນຍຶດໝັ້ນເລີຍວ່າ ລົດຊາດ, ຄຸນນະພາບອາຫານ ແລະ ການບໍລິການຕ້ອງອົບອຸ່ນກັບລູກຄ້າທຸກຄົນ. ເຈົ້າ. ເຈົ້າ ແມ່ນ ຮ້ານເຮົາກະໜຶ່ງໃນນັ້ນຄືກັນເນາະ ສຳລັບຊ່ວງການລະບາດຂອງໂຄວິດ ອັນນີ້ເຮົາມີຜົນກະທົບທາງກົງທີ່ເຮົາເຫັນໄດ້ຊັດເລີຍ ກໍຄືເປັນຈຳນວນຂອງລູກຄ້າທີ່ຫຼຸດລົງ ເພາະເນື່ອງຈາກວ່າລັອກດາວແດ່ ປິດປະເທດແດ່ ເພາະວ່າສ່ວນໃຫຍ່ແລ້ວລູກຄ້າຮ້ານເຮົາເປັນນັກທ່ອງທ່ຽວຊະສ່ວນຫຼາຍ. ສະນັ້ນບໍ່ມີການທ່ອງທ່ຽວ ບໍ່ມີການເດີນທາງເນາະ ອາຫານເຮົາມັນກະແນ່ນອນວ່າການຈັບຈ່າຍໃຊ້ສອຍມັນກະຫຼຸດລົງ. ໜຶ່ງ ລູກຄ້າຫຼຸດລົງ, ສອງມາ ມີຜົນກະທົບທາງອ້ອມ ກໍຄືເລື່ອງຂອງການບໍລິຫານສະຕັອກ ເຄື່ອງວັດຖຸດິບຫຍັງຕ່າງໆ ເຮົາກໍມີໂຕທີ່ມັນເສຍຫາຍໄປແດ່ ອັນນີ້ເຮົາກໍໄດ້ຮັບຜົນກະທົບເຊັ່ນດຽວກັນ. ເຈົ້າ. ເຮົາມີການປັບປ່ຽນເພີ່ມຂຶ້ນ ກໍຄືມີການເບິ່ງເລື່ອງຂອງຕົ້ນທຶນ ເອີ້ນວ່າກະຊັບໃຫ້ມັນແໜ້ນເຂົ້າກວ່າເກົ່າ. ເພາະວ່າໂຕຫຼັງຈາກໂຄວິດມາ ເຮົາມີປະສົບການເລື່ອງຂອງການວັດຖຸດິບເບິດອາຍຸຫຍັງຕ່າງໆ ເຮົາກໍມາເບິ່ງຕົ້ນທຶນດີໆ ວິທີຈັດເກັບ ວິທີເກັບມ້ຽນໃຫ້ມີຄວາມລະອຽດຂຶ້ນກວ່າເກົ່າ. ອັນນີ້ ສິ່ງທີ່ເຮົາກະທົບເລີຍ ທີ່ແບບເຫັນໂດຍຕົງໆ ກໍຄືເປັນລາຄາຂອງສິນຄ້າມັນເພີ່ມເນາະ ແຕ່ເຮົາກໍມີວິທີແກ້ໄຂຮັບມືຢູ່ ກໍຄືເຮົາມີການໄປດີລ ຫຼືວ່າຕົກລົງກັບຮ້ານຂອງເວັນເດີທີ່ເຮົາເອົາວັດຖຸດິບນຳ ອາດຈະເປັນການຕໍ່ລອງລາຄາ ຫຼືວ່າຈຳນວນ ຫຼືວ່າໄລຍະເວລາໃນການຈ່າຍເງິນ ອັນນີ້ເຮົາກໍດີລກັບຮ້ານເພິ່ນໄດ້ ຖືວ່າເຮົາມີຂໍ້ແກ້ໄຂທີ່ທັນ. ເຮົາບໍ່ຢາກມາແກ້ໄຂທີ່ປາຍເຫດ ກໍຄືເລື່ອງຂອງການຂຶ້ນລາຄາເນາະ. ຄັນເຮົາຂຶ້ນລາຄາປຶບ ລູກຄ້າໃໝ່ ຫຼືລູກຄ້າເກົ່າ ເພິ່ນຊິບໍ່ຢາກເຂົ້າມາຫາເຮົາ ເພາະວ່າເງິນເຟີ້ແດ່ ລາຍຈ່າຍຫຍັງຕ່າງໆ ມັນກໍເພີ່ມຂຶ້ນ. ຄັນເຮົາມາຂຶ້ນໂຕລາຄາຂຶ້ນຕື່ມຊີ້ ມັນແຮ່ງເຮັດໃຫ້ລູກຄ້າເຮົາມັນຫຼຸດລົງ. ເຈົ້າ, ສຳລັບປະສົບການຂອງອ້າຍເອງເນາະ ຢາກຝາກນ້ອງໆ ຫຼືວ່າໝູ່ເພື່ອນທີ່ມີຄວາມສົນໃຈກ່ຽວກັບການຊິເຮັດຮ້ານອາຫານ ອາດຈະເປັນອາຫານປະເພດນີ້ ຫຼືວ່າອາຫານປະເພດອື່ນ ຫຼືວ່າທຸລະກິດອື່ນໆ ທີ່ຢາກຝາກແທ້ໆ ກໍເປັນເລື່ອງຂອງຫາເອກະລັກຂອງຕົວເອງໃຫ້ໄດ້ເນາະ ວ່າເຮົາຊິເຮັດທຸລະກິດເຮົາອອກມາເປັນສະໄຕໃດ ໃຫ້ເຮົາມີເອກະລັກທີ່ເປັນຂອງເຮົາເນາະ ແລ້ວທຸກຢ່າງມັນຊິນຳມາເອງເນາະ ໃຫ້ເຮົາມີຈຸດຢືນຂອງເຮົາກ່ອນ.